ຂ້າວ ຂ້າວໄປກິນດອງວ່າຊັ້ນ ປັ່ນແດ່ແຕ່ເດິກວ່າ ຂ້າວໄປກິນຊີ້ນຢູ່ເຮືອນດອງ ເດິກລູກຄ້າກໍໄດ້ ປຸກເອົາຕັ້ງແຕ່ 3 ໂມງພຸ້ນ. ຊ່ອງສາວລອຍມາເຮັດເພີຄ່ຳມືດຕື່ນຕາ 3 ໂມງ ຕີ 3 ພໍ່ແມ່ພີ່ນ້ອງເນາະ. ນ້ອງສາວລອຍຊິໄປເສີມມື້ນີ້ ສະບາຍດີກ່ອນ. ມື້ນີ້ພານ້ອງສາວຕື່ນຕັ້ງແຕ່ 3 ໂມງ ພໍ່ແມ່ພີ່ນ້ອງ. ຂາດແລ້ວຕານະ ເອົານ້ຳກ່ອນເດີ. 3 ໂມງເຊົ້າ ພໍ່ແມ່ພີ່ນ້ອງເອີຍເນາະ ລູກຄ້າເພິ່ນພາໄປກິນດອງ. ລູກຄ້າພາໄປກິນຊີ້ນຢູ່ເຮືອນດອງເນາະ. ຕັກເອົານ້ຳບໍ່? ຕັກເອົານ້ຳນີ້. ໄປກັບນ້ອງສາວລອຍກັບນ້ອງສາວລີຄືເກົ່າ ພໍ່ແມ່ພີ່ນ້ອງ. ພະນັກງານຕັກນ້ຳ ລະວັງໄດ໋ ນ້ຳເປັນຄື້ນຢູ່ຫຶ່ນໆນີ້. ໄຫຼລົງນ້ຳຫັ້ນເລີຍໄດ໋ເນາະ. ນ້ຳກະແຫ້ງກະເດັກກະດໍ ພໍ່ແມ່ພີ່ນ້ອງເອີຍ ເປັນຄື້ນຫຶ່ມໆຢູ່. ປາດຕິໂທ້ ເອີ້ນວ່ານ້ຳອັນນີ້ ນ້ຳໜອງ ນ້ຳໜອງ. ຫ້ວຍ ຢ້ານຖືກຮອດນ້ຳບໍ່ດຽວນີ້? ມັນມີໄດ້ນ້ຳຈັກເທື່ອແລ້ວສະ ຄັນຢ້ານຖືກນ້ຳ. ຈັບດີໆເດ້ ກະຕຸກໄຫຼໄປເລີຍເດ້. ໂອ້ ຝົນກໍຕົກ ພໍຝົນ ພໍ່ແມ່ພີ່ນ້ອງ ຝົນຕົກແລ້ວ. ມາຫາລີຢູ່ນີ້ນີ້ແຫຼະ ລີຢູ່ໃບຕອງກຸງນີ້ກ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ. ພາຍຸເຮົາເນາະ ພາຍຸເຮົາວັນທີ 6 ຫາວັນທີ 8 ພໍ່ແມ່ພີ່ນ້ອງເນາະ ກໍເລີຍວ່າເລັ່ງປັ່ນໃຫ້ລູກຄ້າແດ່ເນາະ. ບາງຄົນກໍຖ້າ ບາງຄົນກໍເພິ່ນມີຖ້າ ເພິ່ນກໍເອົາຜູ້ເມືອໄປເນາະ. ບາງຄົນເພິ່ນຢາກໃຫ້ໄປປັ່ນໃຫ້ໄກສ່ຳເລີກໍໄປເນາະ ປະມານ 4 ຫຼັກ ຫຼື 5 ຫຼັກ ເຮົາກໍໄປ ພໍ່ແມ່ພີ່ນ້ອງເນາະ. ກະຖາມວ່າຄຸ້ມບໍ່? ມັນກະມີຄຸ້ມດອກ ພໍ່ແມ່ພີ່ນ້ອງ ກະຊ່ອຍໆກັນໄປເນາະ. ລູກຄ້າກະໄດ້ຢ່າງໜຶ່ງ ເຮົາກະໄດ້ຢ່າງໜຶ່ງຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະປະມານນີ້ເນາະ ກຳລັງມາຢູ່ພຸ້ນ ເຫັນບໍ່? ໄຜຍັບໆໆໆ ທາງນ້ອງລີເພິ່ນກະມາກັນ ພໍ່ແມ່ພີ່ນ້ອງ. ແຫຼະນີ້ເຮັດເພີ ໂອ້ ໂອ້ ມັນຕົກຝົນຫຳນະ ພໍ່ແມ່ພີ່ນ້ອງ. ນ້ອງລີເພິ່ນເປັນຜູ້ຍ່າງນຳຫຼັງລົດເດ້ເພິ່ນເນາະ. ໄປ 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 ປິດເອົາ. ກໍຮອດພໍດີ 5 ໂມງ ພໍ່ແມ່ພີ່ນ້ອງເອີຍ ອອກມາຕັ້ງແຕ່ 3 ໂມງພຸ້ນແຫຼະ. ໄປ ໄປ ອອກມາແຕ່ເດິກຢູ່ ພໍ່ແມ່ພີ່ນ້ອງ ແຕ່ຮອດສວາຍເນາະ ມັນທາງໄກ ພໍ່ແມ່ພີ່ນ້ອງ ທາງໄກ ແລ້ວມາແຕ່ເຊົ້າ ເຮົາລະມາແຈ້ງຢູ່ພີ້ນະ ເວົ້າງ່າຍໆກໍໄດ້. ຄິດເອົາແລ້ວ ມາຕັ້ງແຕ່ 3 ໂມງເຊົ້າ ພໍ່ແມ່ພີ່ນ້ອງເນາະ ສູ້ຊີວິດແຮງ. ໂອ້ຍ ພານ້ອງສາວລອຍກັບນ້ອງສາວລີມາປີດຽວກໍຖືວ່າລຳບາກຍາກເຂັນແທ້ເນາະນີ້. ເບິ່ງແດ່ພຸ້ນ ພາກັນຍ່າງສູ້ຊີວິດແຮງອີ່ຫຼີນີ້. ຄັນນອນຕື່ນສວາຍກໍມີທັນກິນ ພໍ່ແມ່ພີ່ນ້ອງເອີຍ. ເຮັດໄດ້ແຫຼະ ມັນຈຳເປັນເນາະ ເຮົາກໍເຮັດຕື່ນແຕ່ເຊົ້າ. ໂອ້ ເພິ່ນຕິດທ້າຍລົດອອນຕອນເລີຍເນາະ. ແນມມາພີ້ດູ ມາ ຕິດທ້າຍລົດອອນຕອນເລີຍ. ທາງນີ້ຂີ່ລົດຈັກ ທາງນີ້ກະສາວລອຍ. ຝົນກໍຕົກ ພໍຝົນ ພໍ່ແມ່ພີ່ນ້ອງເອີຍ. ເຮັດແນວເລີຍອັນນີ້ ຝົນຕົກຫ່ຳ ຍັງມີຮອດເຊີ ຝົນຕົກຫ່ຳກ່ອນເລີຍ. ອັນນີ້ກໍໜ້າຄົນນີ້ບໍ່ ບ່ອນໄຜຍຳໆ ຍຳໆ ໄຄແນ່ຮອດໜ້າຝົນນະເນາະ. ທີໜຶ່ງນີ້ມີແຕ່ປ່າ. ເອົາ ຕິດຕາມເບິ່ງນຳກັນນີ້ ພໍ່ແມ່ພີ່ນ້ອງ. ຈັກໜ້ອຍຮອດຫຼານເພິ່ນ ຮອດຫຼານປັ່ນເຂົ້າເຂົາ. ຖາມວ່າມັນລຳບາກບໍ່? ມັນກໍລຳບາກລະດັບໜຶ່ງແຫຼະເນາະ ເພື່ອເພີ່ມເງິນ ພໍ່ແມ່ພີ່ນ້ອງເອີຍ. ໄປ ມາຮອດແລ້ວ ເຕັມເລີຍ ພໍ່ແມ່ພີ່ນ້ອງ. ແລ້ວກໍຕິດຕັ້ງແລ້ວ ຕັ້ງຮຽບຮ້ອຍ. ເຂົ້າແມ່ນາຍເນາະ ເຕັມຫຼານຄັກອີ່ຫຼີອັນນີ້. ເຕັມແມັດເລີຍ ປະມານ 4 ແມັດ 4 ແມັດຄູນ 3 ແມັດ ສູງປະມານ 3 ແມັດນີ້ແຫຼະ 2 ແມັດປາຍ 3 ແມັດ. ຕອນນີ້ກໍສະຕາດເຄື່ອງແລ້ວ ພໍ່ແມ່ພີ່ນ້ອງ ຖ້າເບິ່ງຕອນແລ້ວວ່າຊິໄດ້ຈັກສອບນີ້. ປາຕິໂທ ແຈ້ງມາພັດເຫັນລູກໝູເພິ່ນຫຍາບໆຢູ່ນີ້. ນ້ອງລິ ມາເບິ່ງນີ້ ມາເບິ່ງນີ້ ມາເບິ່ງນີ້. ປາຕິໂທ ໝູເພິ່ນພັດຫຼາຍອີ່ຫຼີນະ ພໍດີງາມໆເນາະ. ພໍດີງາມໆເລີຍເດ້. ມີຈະໄດ້ບໍ່ຈັກໂຕ? ໂອ້ ຢາກໄດ້ຫັ້ນເນາະ. ໂຈ້ ໂຕລະ 1000 ບາດເດ້ ເພິ່ນຂາຍ. ປັ່ນເຂົ້າມື້ນີ້ກະຍັງບໍ່ທັນໄດ້ແລ້ວຊ້ຳ ຊິປະມານ ແຕ່ເດິກໆ ມືດໆ ຄືໄດ້ເຫັນແຫຼະ ພໍ່ແມ່ພີ່ນ້ອງເນາະ. ເບິ່ງ ປະມານນັ້ນ ເລີ່ມປະມານ 4 ໂມງປາຍ. ອັນນີ້ແຕກ ພໍ່ແມ່ພີ່ນ້ອງ ຫັກເລີຍເນາະ ມັນໂປມກະແລັດບໍ່ເຂົ້າ ໂປມຈາລະບີບໍ່ເຂົ້າ ພໍ່ແມ່ພີ່ນ້ອງ. ນີ້ ໂຫ ອັນຕຸກກະຕານີ້ ນີ້ ໂຫ ຕຸກກະຕາແບບນີ້ ນີ້ເນາະ ມັນຈັບຢູ່ບ່ອນນີ້ແຕກເລີຍ ເພາະມັນໂປມຈາລະບີບໍ່ເຂົ້າ ແລ້ວກະຖາໃສ່ທາງຂ້າງນອກຊື່ໆ ພໍ່ແມ່ພີ່ນ້ອງ ແຕກເລີຍເນາະ. ໝຸ່ນຄັກເລີຍ ກໍເລີຍເກີດເລື່ອງອີກ. ຂະໜາດມາແຕ່ເຊົ້າ ພໍຊິໃຫ້ແລ້ວກະບໍ່ແລ້ວຊ້ຳ ນີ້ເຫັນບໍ່ ຍັງອີກເຄິ່ງໜຶ່ງ ໝົດໄປແລ້ວເຄິ່ງໜຶ່ງ. ເຂົ້າເພິ່ນຫຼາຍແຮງເນາະ ລະດັບ 70-80 ພຸ້ນແຫຼະ ອັນໃດກະປະມານນັ້ນ. ຈັກລ້າງໜ້າ ຈັກເປີດມາແຕ່ເຊົ້າ. ໂອ້ ກະລ້າງແລ້ວເນາະ ເຮົາກະພາລ້າງ ພາໄປເດ້ ເຕັມທີບເລີຍນີ້. ບໍ່ຜ່ານບໍ່? ຖ້າໄລ່ເປັນເງິນນີ້ກະ ສອບໜຶ່ງນີ້ຊິຢູ່ປະມານຢູ່ 200,000 ປາຍເນາະ ຖ້າເອົາໄປຂາຍ 200,000 ປາຍໆນີ້ແຫຼະ ປະມານນີ້. ມາ ຖ້າຕິດກິໂລກໍຢູ່ປະມານ 40 ປາຍໂລນະ ແຕ່ລະສອບນີ້ ພໍ່ແມ່ພີ່ນ້ອງ. ຖ້າເປັນເງິນບາດກະມີຮອດ 300 ຊ້ຳເນາະ. ນີ້ ມີຮອດ 500 ແມ່ນມີຮອດ 300. ມີແຕ່ເຂົ້າງາມໆທັງນັ້ນເລີຍ. ຮອດລະດູເກັບກ່ຽວແລ້ວນີ້ ນີ້ຍັງເຄິ່ງໜຶ່ງ. ຕິດຕາມເບິ່ງນຳກັນນີ້ ກຳລັງໄປຊື້ຢູ່ເກັງກອກພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ໄລຍະທາງປະມານ 16 ກິໂລ 16 ຫຼັກ ກໍເປັນທາງແດງເນາະ ເດີນທາງໄປຊື້ກະໃນຕອນເຊົ້າ. ເກີດເຫດການແບບວ່າມີຄາດຄິດເລີຍນະ ປົວະບາດດຽວເລີຍ. ຕອນນີ້ກໍຄືຖ້າໃຫ້ນ້ອງມາແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ພໍດີວ່າໄປຊື້ກໍໄກເຕີບເດ້. ຕອນນີ້ເວລາກໍ 7 ໂມງ 4 ນາທີແລ້ວເນາະ ກໍມາແຕ່ງແຕ່ເດິກໆພຸ້ນແຫຼະ ພໍ່ແມ່ພີ່ນ້ອງ. ເຂົ້າກໍຍັງຫຼາຍຢູ່ເນາະ ມື້ນີ້ສອງສາມລ້ານພຸ້ນນະ ເພື່ອຊິມາຮອດເນາະ ຊິວັນນີ້ ພໍ່ແມ່ພີ່ນ້ອງ. ນ້ອງລິເພິ່ນວ່າມາແຕ່ເດິກ ປັ່ນເຂົ້າແຕ່ເຊົ້າ ຍັງບໍ່ທັນໄດ້ແລ້ວໃຫ້ລູກຄ້າຊ້ຳ ພີ່ນ້ອງເອີຍ ຈັກເຜກ່ອນແລ້ວ. ດຽວນີ້ກະ ດຽວນີ້ເວລາ 7 ໂມງແລ້ວ ພໍ່ແມ່ພີ່ນ້ອງ ມາຕັ້ງແຕ່ ມາຮອດພີ້ພໍດີ 4 ໂມງເຄິ່ງ ພໍ່ແມ່ພີ່ນ້ອງ ອອກແຕ່ບ້ານ 3 ໂມງ. ນ້ອງລິເພິ່ນກຳລັງດຶງເພີງລົງມາເນາະ ຖ້າຜູ້ໄປຊື້ອັນນັ້ນ ເພາະວ່າບີຫູກະຕ່າຍມັນແຕກ ຈາລະບີມັນອັດບໍ່ເຂົ້າ ແລ້ວມັນແຕກ ພໍ່ແມ່ພີ່ນ້ອງ ມັນຮ້ອນເນາະ ຮ້ອນຫຼາຍກະແຕກ ເພາະວ່າມັນເປັນຄາງເບາະ ຫຼືເປັນເຫຼັກ FC ຜູ້ໃດຮູ້ແດ່ ຄອມເມັນມາແດ່ ເພາະວ່າຊື້ຢູ່ລາວ ຮ້ານຈີນ ຮ້ານຫວຽດນະ ມັນບໍ່ທົນ ພໍ່ແມ່ພີ່ນ້ອງເນາະ. ແລ້ວກະແບບຂອງໄທ ມັນລາຄາແບບສູງ ແລ້ວບໍ່ມີເງິນຊື້ ແບບນີ້ມັນຈະໜາ ພໍ່ແມ່ພີ່ນ້ອງເນາະ ໂຕມັນແຕກຫັ້ນບາງອີ່ຫຼີ ນ້ອຍໆ. ຕິດຕາມເບິ່ງຕອນຕໍ່ໄປ ຕິດຕາມເບິ່ງຕອນຕໍ່ໄປເດີ ພໍ່ແມ່ພີ່ນ້ອງ ດຽວຊິຖ່າຍໃຫ້ເບິ່ງຕອນຕໍ່ໄປ. ອັນນີ້ກໍຄື EP 1 ພໍ່ແມ່ພີ່ນ້ອງເນາະ ເພາະວ່າໄມ່ມີຄລິບລົງແລ້ວ ນີ້ກໍມາວາງກໍໄດ້. ຂອບບຸນຂອບຄຸນເດີ FC ທີ່ຮັບຊົມ ແລະ ຕິດຕາມເບິ່ງນະ ວ່າຕອນນີ້ກະຊິໄດ້ປ່ອຍຄລິບໂຕນີ້ລົງກ່ອນເນາະ. ໃນ EP ຕໍ່ໄປເຮົາເບິ່ງວ່າແລ້ວຈົບງານນີ້ເພິ່ນຊິໄດ້ຈັກສອບ. ອັນນີ້ໄດ້ 30 ປາຍສອບແລ້ວ. ໂອ້ ນ້ອງລິກໍຂຶ້ນໄປສະເພີງລົງມານະ. ເອົາ ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມຕະຫຼອດມາ. ຢູ່ດີມີແຮງທຸກຄົນ. ພໍ້ກັນ EP ຕໍ່ໄປ.